ຕາມການລາຍງານຂອງທ່ານ ໄກສອນ ຈັນສີນາ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງໄຊຈຳພອນ ໄດ້ຮູ້ວ່າ ເມືອງໄຊຈຳພອນແມ່ນເປັນເມືອງໜຶ່ງທີ່ທຸກຍາກ ແລະ ຍັງບໍ່ທັນພົ້ນທຸກຂອງແຂວງບໍລິຄຳໄຊ. ເຊິ່ງຕະຫຼອດໄລຍະຜ່ານມາ, ການນຳໃນແຕ່ລະຂັ້ນ ຕະຫຼອດຮອດປະຊາຊົນບັນດາເຜົ່າພາຍໃນເມືອງ ໄດ້ມີຄວາມບຸກບືນຫ້າວຫັນ ພັດທະນາສ້າງເສດຖະກິດໃຫ້ມີຄວາມເຕີບໃຫຍ່ເຂັ້ມແຂງ. ເຊິ່ງໃນປັດຈຸບັນ ພາຍໃນເມືອງໄຊຈຳພອນແມ່ນໄດ້ມີຫຼາຍໂຄງການທີ່ສຳຄັນ ກຳລັງຈັດຕັ້ງປະຕິບັດ ເພື່ອພັດທະນາພື້ນຖານໂຄງລ່າງໃຫ້ມີຄວາມເຕີບໃຫຍ່ເຂັ້ມແຂງ ແລະ ກ້າວພັດທະນາສູ່ເມືອງພົ້ນທຸກຂອງແຂວງໃນອະນາຄົດ. ສຳລັບເມືອງໄຊຈຳພອນຂອງເຮົາກໍຍັງເປັນເມືອງໜຶ່ງທີ່ນອນຢູ່ໃນເຈັດເມືອງຂອງແຂວງບໍລິຄຳໄຊ ແລະ ກໍຍັງຖືວ່າເປັນເມືອງທຸກຍາກຂອງແຂວງບໍລິຄຳໄຊຢູ່ ແລະ ມີພົນລະເມືອງຢູ່ 12,000 ກວ່າຄົນ ມີແບ່ງອອກເປັນ 17 ບ້ານ. ແລ້ວສຳລັບເມືອງໄຊຈຳພອນນັ້ນກໍຖືວ່າເປັນເມືອງທີ່ຢູ່ຫ່າງໄກຫັ້ນແຫຼະ ເປັນເມືອງທຸກຍາກ ແລະ ກໍຍັງເສັ້ນທາງຄົມມະນາຄົມ ການໄປມາກໍຍັງບໍ່ທັນສະດວກປານໃດ. ແຕ່ວ່າພວກເຮົາ ທາງອົງການປົກຄອງເມືອງ ແລະ ທາງແຂວງກໍໄດ້ມີຄວາມພະຍາຍາມສູງໃນການພັດທະນາ ກໍຄືການແກ້ໄຂບັນຫາຕ່າງໆຢູ່ເມືອງໄຊຈຳພອນ ເພື່ອໃຫ້ເມືອງໄຊຈຳພອນຂອງເຮົານີ້ກາຍເປັນເມືອງພົ້ນທຸກ ຫຼືວ່າຫຼຸດພົ້ນອອກຈາກຄວາມທຸກຍາກໃນອີກບໍ່ເທົ່າໃດປີຂ້າງໜ້ານີ້. ຈຶ່ງໄດ້ມີໂຄງການສຳຄັນໆໃນຊ່ວງໄລຍະນີ້ໄປເມືອງໄຊຈຳພອນ ເປັນຕົ້ນວ່າໂຄງການກໍ່ສ້າງສ້ອມແປງທາງ ຕັ້ງແຕ່ເມືອງວຽງທອງໄປຫາບ້ານນ້ຳອ້ອນ ເຊິ່ງມີການບູລະນະສ້ອມແປງເສັ້ນທາງດັ່ງກ່າວ ສາມາດທ່ຽວໄດ້ຢ່າງສະດວກພໍສົມຄວນ. ເຊິ່ງນອກຈາກນັ້ນກໍມີໂຄງການກໍ່ສ້າງສ້ອມແປງເສັ້ນທາງເທດສະບານຂອງເມືອງໄຊຈຳພອນ ກໍຄືບ້ານນ້ຳອ້ອນຫັ້ນ ໃນປັດຈຸບັນກຳລັງລົງມືຈັດຕັ້ງປະຕິບັດ ແລະ ກໍມີແຜນຈະປູຢາງໃນທ້າຍປີ 2024 ຫຼື ຕົ້ນປີ 2025 ກັບເມືອງໄຊຈຳພອນ ຈະມີທາງຢາງຮັບໃຊ້ຢ່າງຈົບງາມພໍສົມຄວນ ແລະ ກໍຍັງມີໂຄງການກໍ່ສ້າງຈາກນ້ຳອ້ອນໄປຫາດ່ານຊາຍແດນ. ອັນນີ້ກໍເປັນໂຄງການກໍ່ສ້າງສ້ອມແປງທາງ ເຊິ່ງເມືອງໄຊຈຳພອນກໍຖືວ່າເປັນເມືອງໜຶ່ງທີ່ມີທ່າແຮງໃນຫຼາຍດ້ານ ໂດຍສະເພາະແມ່ນດ້ານຄວາມອຸດົມສົມບູນຂອງທາງທຳມະຊາດ, ປ່າໄມ້, ສາຍນ້ຳ ແລະ ແຮ່ທາດ, ນັບທັງເປັນເມືອງທີ່ຢູ່ຕິດກັບຊາຍແດນຂອງ ສສ ຫວຽດນາມ ເຖິງສອງແຂວງ ແລະ ຫົກເມືອງ. ຈັ່ງຊັ້ນຈຶ່ງມີດ່ານຊາຍແດນທີ່ສຳຄັນຢູ່ ດ່ານໃຫຍ່ຢູ່ສອງດ່ານ ແລະ ດ່ານປະເພນີໜຶ່ງດ່ານ. ດ່ານໃຫຍ່ນີ້ແມ່ນດ່ານນ້ຳອ້ອນແທງທຸຍ ເຊິ່ງເປັນເບື້ອງຫວຽດນາມກໍໄດ້ມີການພັດທະນາກໍ່ສ້າງເປັນດ່ານໃຫຍ່ ເພື່ອກຽມເປີດເປັນດ່ານສາກົນຢູ່. ເບື້ອງເຮົາກໍໄດ້ມີການກໍ່ສ້າງພື້ນຖານໂຄງລ່າງສົມບູນພໍສົມຄວນ, ຍັງເຫຼືອແຕ່ເລື່ອງເສັ້ນທາງ. ໃນປັດຈຸບັນນີ້ກໍໄດ້ປະກາດຮັບຮອງກັນໂດຍການຕົກລົງທັງສອງແຂວງ ກໍຄືສອງພັກສອງລັດຖະບານ ໄດ້ເປີດເປັນດ່ານປະເພນີສາກົນຢູ່ດ່ານນ້ຳອ້ອນຫັ້ນ ແລະ ກໍນອກຈາກນັ້ນຢູ່ດ່ານທົ່ງພີລາກາເວວ ກໍເປັນດ່ານໃຫຍ່ພໍສົມຄວນ ຕິດກັບແຂວງເອອານ ກຳລັງມີການປັບປຸງກໍ່ສ້າງສ້ອມແປງເສັ້ນທາງ. ນອກຈາກນັ້ນກໍຍັງມີດ່ານເຊີນຮຸ່ງ ເຊິ່ງເປັນດ່ານທ້ອງຖິ່ນ ກໍຄືດ່ານປະເພນີຕິດກັບແຂວງຮາຕິງ. ທັງໝົດເຫຼົ່ານັ້ນຖືວ່າແມ່ນທ່າແຮງໜຶ່ງຂອງເມືອງໄຊຈຳພອນ ແລະ ອີກໃນປັດຈຸບັນນີ້ກໍຍັງມີໂຄງການລົງທຶນຂະໜາດໃຫຍ່ໄປສູ່ເມືອງໄຊຈຳພອນ ໂດຍສະເພາະແມ່ນໂຄງການລົງທຶນການກໍ່ສ້າງພະລັງງານໄຟຟ້າຈາກລົມ ໄດ້ມີໂຄງການເຫຼົ່ານີ້ເຂົ້າໄປ ເມື່ອປັດຈຸບັນກໍຢູ່ໃນໄລຍະການລົງມືຈັດຕັ້ງປະຕິບັດເສົາ ຫຼືວ່າກັງຫັນລົມ. ຖ້າວ່າໂຄງການຕົວນີ້ເກີດຂຶ້ນນີ້ ຖືເປັນໂຄງການຂະໜາດໃຫຍ່ ແລະ ກໍຈະສາມາດຍົກລະດັບຖານະຂອງເມືອງໄຊຈຳພອນ ໂດຍສະເພາະແມ່ນດ້ານເສດຖະກິດນັ້ນກະສູງຂຶ້ນ. ສິ່ງທີ່ເປັນທ່າແຮງອັນໜຶ່ງລະແມ່ນຄວາມ ເອີ້ນວ່າຄວາມຫ້າວຫັນ ກໍຄືຄວາມດຸໝັ່ນຫ້າວຫັນຂອງພໍ່ແມ່ປະຊາຊົນຢູ່ເມືອງໄຊຈຳພອນຫັ້ນ ກໍຍັງເປັນທ່າແຮງທີ່ພໍ່ແມ່ປະຊາຊົນໄດ້ດຸໝັ່ນປະກອບອາຊີບຊອກຢູ່ຫາກິນ ໂດຍສະເພາະເຮັດການຜະລິດກະສິກຳ ການປູກການລ້ຽງ. ມີຫຼາຍຄອບຄົວໄດ້ມີການລ້ຽງສັດໃຫຍ່ເປັນຈຳນວນຫຼາຍ. ອັນນີ້ແມ່ນສິ່ງທີ່ເປັນທ່າແຮງຂອງເມືອງໄຊຈຳພອນ.